ມໍນິເຕີ ຫຼື ຈໍພາບ ເປັນຈໍສະແດງຜົນທີ່ເຮັດໜ້າທີ່ສະແດງຜົນຂໍ້ມູນຂະນະທີ່ຄອມພິວເຕີກຳລັງເຮັດວຽກ ເພື່ອຕິດຕໍ່ ແລະ ສື່ສານກັນລະຫວ່າງຄອມພິວເຕີກັບຜູ້ໃຊ້ງານ. ຈໍພາບຈະຕ້ອງໃຊ້ງານຮ່ວມກັບແຜງວົງຈອນອີເລັກໂຕຣນິກທີ່ເຮັດໜ້າທີ່ສະແດງຜົນເທິງກາດຈໍ, ເຊິ່ງມີທັງແບບຕິດຕັ້ງຢູ່ໃນເມນບອດໂດຍກົງ ແລະ ແບບເປັນແຜງວົງຈອນອີເລັກໂຕຣນິກແຍກຕ່າງຫາກ. ເຄສຄອມພິວເຕີ ກໍຄືກ່ອງສຳລັບບັນຈຸອຸປະກອນຕ່າງໆຂອງຄອມພິວເຕີເອົາໄວ້ຂ້າງໃນ ເພື່ອໃຊ້ປະໂຫຍດໃນການຍຶດອຸປະກອນໃຫ້ມີຄວາມໝັ້ນຄົງ, ກະທັດຮັດ, ເຄື່ອນຍ້າຍໄດ້. ໃນຂະນະດຽວກັນກໍເພື່ອຄວາມປອດໄພ ເຊັ່ນ ປ້ອງກັນໄຟດູດ, ປ້ອງກັນອຸປະກອນສູນຫາຍ ແລະ ປ້ອງກັນການສົ່ງຄື້ນລົບກວນການທຳງານຂອງອຸປະກອນອີເລັກໂທຣນິກຕ່າງໆ. CPU ຫຼື Central Processing Unit ຄືໜ່ວຍປະມວນຜົນກາງ, ເປັນສະໝອງຂອງຄອມພິວເຕີ, ເຮັດໜ້າທີ່ຄວບຄຸມການເຮັດວຽກຂອງເຄື່ອງຄອມພິວເຕີ ແລະ ປະມວນຜົນຂໍ້ມູນ, ຖືເປັນຫົວໃຈຫຼັກໃນການປະມວນຜົນຂອງຄອມພິວເຕີ. ໂດຍພື້ນຖານແລ້ວ, CPU ເຮັດໜ້າທີ່ປະມວນຜົນຂໍ້ມູນທາງຄະນິດສາດ ແລະ ຂໍ້ມູນເຊີງຕັກກະ. ແຟນ CPU ຫຼື ຄອມພິວເຕີຄູລິ້ງ ຄືລະບົບຄວາມເຢັນລະບາຍຄວາມຮ້ອນ, ເຮັດໜ້າທີ່ລະບາຍຄວາມຮ້ອນໃຫ້ກັບ CPU ທີ່ເຮັດວຽກຢູ່ບໍ່ໃຫ້ເກີດຄວາມຮ້ອນສູງ. ເມື່ອຄອມພິວເຕີເຮັດວຽກ ຫຼື CPU ກຳລັງປະມວນຂໍ້ມູນຢູ່. ດັ່ງນັ້ນ ຈຶ່ງມີຄວາມສຳຄັນຕໍ່ເຄື່ອງຄອມພິວເຕີ. ລະບົບຄວາມເຢັນຂອງເຄື່ອງຄອມພິວເຕີປະກອບໄປດ້ວຍ ລະບົບຄວາມເຢັນຕົວເຄື່ອງຄອມພິວເຕີ, ລະບົບຄວາມເຢັນຂອງແຫຼ່ງຈ່າຍໄຟສຳລັບຄອມພິວເຕີ. ຮາດດິດ ຄືພື້ນທີ່ໃນການຈັດເກັບຂໍ້ມູນຫຼັກຂອງຄອມພິວເຕີ, ເຮັດໜ້າທີ່ຈັດເກັບຂໍ້ມູນຕ່າງໆຂອງຄອມພິວເຕີ, ບໍ່ວ່າຈະເປັນຂໍ້ມູນໃນລະບົບປະຕິບັດການຕ່າງໆທີ່ໃຊ້ຂັບເຄື່ອນເຄື່ອງຄອມພິວເຕີນັ້ນໆ ຫຼື ຂໍ້ມູນ ແລະ ຮູບແບບຂອງໂປຣແກຣມປະຍຸກ ຫຼື ແຟ້ມງານຕ່າງໆ ລ້ວນຖືກເກັບຮັກສາເອົາໄວ້ໃນຮາດດິດນັ້ນເອງ. ດັ່ງນັ້ນຈຶ່ງບອກໄດ້ເລີຍວ່າ ຮາດດິດເປັນອຸປະກອນທີ່ຈຳເປັນ ແລະ ສຳຄັນທີ່ສຸດກໍວ່າໄດ້. ເມນບອດ ຄືແຜງວົງຈອນອີເລັກໂຕຣນິກ ເຮັດໜ້າທີ່ຄວບຄຸມ ແລະ ຈັດການການເຮັດວຽກຂອງອຸປະກອນຂອງຄອມພິວເຕີ. ເປັນຈຸດເຊື່ອມຕໍ່ອຸປະກອນຕ່າງໆເຂົ້າດ້ວຍກັນ ເຊັ່ນ ຮາດດິດ, ໜ່ວຍປະມວນຜົນກາງ, ໂດຍເມນບອດຈະຮັບສົ່ງຂໍ້ມູນຕ່າງໆໄປຍັງ CPU ແລະ ຄຳສັ່ງທີ່ໄດ້ຮັບການປະມວນຜົນຈາກ CPU ຈະຖືກນຳສົ່ງໄປຍັງອຸປະກອນນັ້ນໆ ເພື່ອໃຫ້ການເຮັດວຽກຕ່າງໆບໍ່ຕິດຂັດ. ພາວເວີຊັບພລາຍ ຄືໝໍ້ແບ່ງໄຟຟ້າ ເຮັດໜ້າທີ່ຈ່າຍພະລັງງານໄຟຟ້າໃຫ້ກັບອຸປະກອນຕ່າງໆພາຍໃນເຄື່ອງຄອມພິວເຕີ. ພາວເວີຊັບພລາຍ ຈະແບ່ງກະແສໄຟສະຫຼັບ 220 ໂວນ ໃຫ້ກາຍເປັນກະແສໄຟຟ້າຕົງ ແລະ ແຈກຈ່າຍໃຫ້ອຸປະກອນພາຍໃນເຄື່ອງຄອມພິວເຕີ, ບໍ່ວ່າຈະເປັນເມນບອດ, CPU ຫຼື ຮາດດິດ. ໂດຍຊ່ອງສຽບຂອງອຸປະກອນແຕ່ລະໂຕນັ້ນ ຈະມີລັກສະນະແຕກຕ່າງກັນ ແລະ ມີຈຳນວນໄຟຟ້າທີ່ແຕກຕ່າງກັນ. ແຣມ ຫຼື Random Access Memory ຄືໜ່ວຍຄວາມຈຳຫຼັກຂອງເຄື່ອງຄອມພິວເຕີ, ເຊິ່ງບັນທຶກຂໍ້ມູນຊົ່ວຄາວ, ເຮັດໜ້າທີ່ຮັບຂໍ້ມູນ ຫຼື ຊຸດຄຳສັ່ງຈາກໂປຣແກຣມສຳເລັດຮູບຕ່າງໆ ທີ່ກຳລັງເປີດໃຊ້ງານຢູ່ໃນຄອມພິວເຕີ, ແລ້ວສົ່ງໄປຍັງ CPU ເຊິ່ງເປັນຫົວໃຈ ຫຼື ສະໝອງຂອງເຄື່ອງຄອມພິວເຕີນັ້ນໆ ໃຫ້ປະມວນຜົນ, ຄຳນວນ ແລະ ວິເຄາະຂໍ້ມູນຕ່າງໆຕາມຕ້ອງການ. ເມື່ອ CPU ຄຳນວນແລ້ວແລ້ວ, ຈະສົ່ງຜົນການຄຳນວນ ຫຼື ວິເຄາະນັ້ນໆມາຍັງແຣມ ເພື່ອສົ່ງຕໍ່ໄປຍັງໂປຣແກຣມເຈົ້າຂອງຊຸດຄຳສັ່ງ ກ່ອນຈະສະແດງຜົນຂອງການຄຳນວນອອກມາທາງໜ້າຈໍພາບ. ເມົາສ໌ ຄືອຸປະກອນທີ່ໃຊ້ໃນການຄວບຄຸມຕົວຊີ້ເທິງໜ້າຈໍຄອມພິວເຕີ, ເຮັດໜ້າທີ່ປ້ອນຂໍ້ມູນຢ່າງໜຶ່ງ, ເປັນຕົວທີ່ໃຊ້ຄວບຄຸມລູກສອນໃຫ້ເຄື່ອນທີ່ໄປຍັງຕຳແໜ່ງຕ່າງໆເທິງໜ້າຈໍ, ມີລັກສະນະສີສັນຕ່າງກັນ, ບາງລຸ້ນມີໄຟປະດັບໃຫ້ສວຍງາມ ເພື່ອເໝາະສົມກັບການໃຊ້ງານ. ຄີບອດ ຄືອຸປະກອນຫຼັກທີ່ໃຊ້ໃນການນຳຂໍ້ມູນລົງເຄື່ອງຄອມພິວເຕີ, ເຮັດໜ້າທີ່ຮັບຄຳສັ່ງ ແລະ ນຳຂໍ້ມູນເຂົ້າເຄື່ອງຄອມພິວເຕີ, ປະກອບໄປດ້ວຍ ປຸ່ມຕົວອັກສອນ, ປຸ່ມຕົວເລກ ແລະ ສັນຍະລັກຕ່າງໆ ເພື່ອໃຫ້ສາມາດໃສ່ຂໍ້ມູນເຂົ້າສູ່ເຄື່ອງຄອມພິວເຕີ. ແປ້ນພິມເປັນອຸປະກອນຮັບຂໍ້ມູນເບື້ອງຕົ້ນ ທີ່ມີລັກສະນະການເຮັດວຽກຄ້າຍຄືກັບເຄື່ອງພິມດີດ.